ທ່ານຜູ້ຊົມທີ່ເຄົາລົບ, ແຂວງວຽງຈັນຈັດງານເປີດປີທ່ອງທ່ຽວລາວ 2024 ທ່ອງທ່ຽວແຂວງວຽງຈັນ ຕິດພັນກັບງານເທດສະການໝາກກ້ຽງຫວານເມືອງວັງວຽງຢ່າງເປັນທາງການ ໃນວັນທີ 14 ກຸມພາ 2024 ນີ້ ພາຍໃຕ້ຄຳຂວັນ ທ່ອງທ່ຽວລາວ, ທ່ອງທ່ຽວແຂວງວຽງຈັນ, ປອດໄພ, ຊື່ນໃຈໃນວັດທະນະທຳ, ທຳມະຊາດ ແລະ ປະຫວັດສາດ. ແຂວງວຽງຈັນເປີດປີທ່ອງທ່ຽວລາວ 2024 ຕິດພັນກັບງານເທດສະການໝາກກ້ຽງຫວານເມືອງວັງວຽງ. ພິທີເປີດປີທ່ອງທ່ຽວລາວ 2024 ຂອງແຂວງວຽງຈັນ ຕິດພັນກັບງານເທດສະການໝາກກ້ຽງຫວານເມືອງວັງວຽງຢ່າງເປັນທາງການ ໄດ້ຈັດຂຶ້ນໃນຕອນແລງຂອງວັນທີ 14 ກຸມພາ 2024 ນີ້ ຢູ່ທີ່ເດີ່ນຍົນເກົ່າເມືອງວັງວຽງ. ໂດຍການໃຫ້ກຽດເຂົ້າຮ່ວມມີທ່ານ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ, ທ່ານ ຄຳພັນ ສິດທິດຳພາ ເຈົ້າແຂວງແຂວງວຽງຈັນ, ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ທ່ານ ບົວສອນ ບຸບຜາວັນ ອະດີດນາຍົກລັດຖະມົນຕີ ພ້ອມດ້ວຍແຂກຖືກເຊີນຈາກສູນກາງ, ບັນດາແຂວງໃກ້ຄຽງ ແລະ ມວນຊົນຊາວແຂວງວຽງຈັນເຂົ້າຮ່ວມ. ກ່ອນເຂົ້າສູ່ພິທີ, ບັນດາທ່ານໄດ້ຮັບຊົມການສະແດງສິລະປະຂອງຫຼານນ້ອຍຈາກສູນວັດທະນະທຳເດັກແຂວງວຽງຈັນ, ໜ່ວຍສິລະປະຈາກກອງບັນຊາການທະຫານແຂວງ, ຂັບງື່ມ, ການສະແດງສິລະປະຟ້ອນລາຍງາວຂອງບ້ານປາກກະຍຸງ ເມືອງວຽງຄຳ ທີ່ສ່ອງແສງໃຫ້ເຫັນເຖິງມູນເຊື້ອວັດທະນະທຳອັນດີງາມຂອງຊາດ ກໍຄືຂອງແຂວງວຽງຈັນ. ນອກຈາກນັ້ນຍັງໄດ້ມີການສະແດງວິທະຍາກົນ ແລະ ການສະແດງກາຍະສິນຈາກກອງກາຍະສິນແຫ່ງຊາດ. ໃນໂອກາດນີ້, ທ່ານ ພູວົງ ບຸນຊູ ຮອງເຈົ້າແຂວງແຂວງວຽງຈັນ, ຫົວໜ້າຄະນະຊີ້ນຳຈັດງານເປີດປີທ່ອງທ່ຽວລາວ 2024 ຂອງແຂວງວຽງຈັນ ໄດ້ຂຶ້ນລາຍງານໃຫ້ຮູ້ວ່າ, ພິທີເປີດປີທ່ອງທ່ຽວລາວ 2024 ພາຍໃຕ້ຄຳຂວັນ ທ່ອງທ່ຽວລາວ, ທ່ອງທ່ຽວແຂວງວຽງຈັນ, ປອດໄພ, ຊື່ນໃຈໃນວັດທະນະທຳ, ທຳມະຊາດ ແລະ ປະຫວັດສາດ ໄດ້ກຳນົດໃຫ້ມີກິດຈະກຳການທ່ອງທ່ຽວລະດັບຊາດ ຄື ງານເທດສະການໝາກກ້ຽງຫວານວັງວຽງ ແລະ ງານເປີດແຫຼ່ງທ່ອງທ່ຽວໜ້າເຂື່ອນນ້ຳງື່ມ 1 ທີ່ຄາດວ່າຈະຈັດຂຶ້ນໃນໄລຍະກາງປີ 2024. ນອກຈາກນີ້ຍັງມີ 17 ກິດຈະກຳລະດັບທ້ອງຖິ່ນທີ່ຈະຈັດຂຶ້ນຢູ່ບັນດາເມືອງ ເພື່ອສົ່ງເສີມການທ່ອງທ່ຽວ, ແນໃສ່ດຶງດູດນັກທ່ອງທ່ຽວໃຫ້ເຂົ້າມາທ່ຽວແຂວງວຽງຈັນໃຫ້ນັບມື້ນັບຫຼາຍຂຶ້ນ, ໂດຍໄດ້ກະກຽມຄວາມພ້ອມດ້ານຕ່າງໆ ເປັນຕົ້ນແມ່ນການປັບປຸງປົວແປງພື້ນຖານໂຄງລ່າງ, ສິ່ງອຳນວຍຄວາມສະດວກດ້ານການທ່ອງທ່ຽວ, ການພັດທະນາແຫຼ່ງທ່ອງທ່ຽວໃໝ່, ການຝຶກອົບຮົມຍົກລະດັບພະນັກງານບໍລິການ, ປັບປຸງຄຸນນະພາບຂອງສະຖານທີ່ພັກແຮມ, ຮ້ານອາຫານ ແລະ ກິດຈະກຳບໍລິການນຳທ່ຽວຕ່າງໆໃຫ້ໄດ້ມາດຕະຖານ. ພິທີເປີດປີທ່ອງທ່ຽວລາວ 2024 ທ່ອງທ່ຽວແຂວງວຽງຈັນໃນຄັ້ງນີ້ ໄດ້ຈັດໃຫ້ມີກິດຈະກຳຕ່າງໆ ເຊັ່ນ ການວາງສະແດງພາບຈຳລອງວິຖີຊີວິດ, ສິລະປະວັດທະນະທຳ ແລະ ກິດຈະກຳການທ່ອງທ່ຽວຂອງແຕ່ລະທ້ອງຖິ່ນ, ມີງານຕະຫຼາດນັດວາງສະແດງຜະລິດຕະພັນໝາກກ້ຽງຫວານ, ພືດພັນຜົນຜະລິດທາງດ້ານກະສິກຳ, ຫັດຖະກຳ, ສິນຄ້າໂອດອບ, ການຕັ້ງບູດໂຄສະນາສິນຄ້າ ແລະ ການບໍລິການອື່ນໆ. ມີຮ້ານວາງສະແດງຂອງບັນດາເມືອງ, ລວມທັງພາກລັດ, ພາກທຸລະກິດຫຼາຍກວ່າ 150 ຮ້ານ ແລະ ອື່ນໆ. ປັດຈຸບັນທົ່ວແຂວງວຽງຈັນມີສະຖານທີ່ພັກແຮມທັງໝົດ 412 ແຫ່ງ, ມີຮ້ານອາຫານກິນດື່ມ 362 ແຫ່ງ, ສະຖານທີ່ບັນເທີງ 31 ແຫ່ງ, ມີສະຖານທີ່ທ່ອງທ່ຽວທຳມະຊາດ 238 ແຫ່ງ, ທ່ອງທ່ຽວທາງປະຫວັດສາດ ເກົ້າແຫ່ງ ແລະ ທ່ອງທ່ຽວທາງວັດທະນະທຳ 22 ແຫ່ງ, ມີບໍລິສັດທ່ອງທ່ຽວ 38 ບໍລິສັດ, ໜ່ວຍບໍລິການນຳທ່ຽວ 64 ຫົວໜ່ວຍ ແລະ ຍັງມີທຸລະກິດບໍລິການປິ່ນອ້ອມອີກຈຳນວນໜຶ່ງ, ເຊິ່ງຄາດວ່າໃນປີ 2024 ນີ້ຈະສາມາດຕ້ອນຮັບນັກທ່ອງທ່ຽວໃຫ້ໄດ້ 1 ລ້ານກວ່າຄົນ. ຫຼັງຈາກນັ້ນ, ທ່ານ ຄຳພັນ ສິດທິດຳພາ ເຈົ້າແຂວງແຂວງວຽງຈັນ ໄດ້ຂຶ້ນກ່າວເປີດງານຢ່າງເປັນທາງການ, ເຊິ່ງທ່ານໄດ້ຍົກໃຫ້ເຫັນເຖິງຄວາມສຳຄັນຂອງວຽກງານທ່ອງທ່ຽວທີ່ມີຕໍ່ການພັດທະນາເສດຖະກິດສັງຄົມຂອງປະເທດ ກໍຄືແຂວງວຽງຈັນ, ພ້ອມທັງຍົກໃຫ້ເຫັນການເປີດປີທ່ອງທ່ຽວລາວຂອງແຂວງວຽງຈັນໃນຄັ້ງນີ້, ເຊິ່ງກົງກັບງານເທດສະການໝາກກ້ຽງຫວານຂອງຊາວເມືອງວັງວຽງ, ຖືເປັນກິດຈະກຳໜຶ່ງທີ່ສະແດງໃຫ້ເຫັນເຖິງມູນເຊື້ອອັນດຸໝັ່ນຂະຫຍັນພຽນຂອງປະຊາຊົນຊາວແຂວງວຽງຈັນ, ເວົ້າສະເພາະກໍແມ່ນຊາວເມືອງວັງວຽງ, ໃນການປູກໝາກກ້ຽງໃຫ້ກາຍເປັນສິນຄ້າ ແລະ ເປັນຂອງຕ້ອນຂອງຝາກໃຫ້ແກ່ນັກທ່ອງທ່ຽວໄດ້ຊີມລົດຊາດຢ່າງປະທັບໃຈ. ທ່ານຍັງໄດ້ເຊີນຊວນບັນດາທ່ານແຂກທັງພາຍໃນ ແລະ ຕ່າງປະເທດ ຈົ່ງສະຫຼະເວລາອັນມີຄຸນຄ່າມາທ່ອງທ່ຽວແຂວງວຽງຈັນຕາມຄວາມຊອບໃຈ, ມາພັກຜ່ອນກາຍໃນໂຮງແຮມ, ຣີສອດທີ່ໄດ້ມາດຕະຖານ, ກິນ ກິນດື່ມອາຫານພື້ນບ້ານທີ່ແຊບຊ້ອຍ, ຂີ່ເຮືອແພລ່ອງລອຍນ້ຳງື່ມ, ນ້ຳລີກ, ນ້ຳຊອງທີ່ໃສເຢັນ, ທ່ອງທ່ຽວກະສິກຳ, ທ່ອງທ່ຽວພູຜາປ່າໄມ້ຊີວະນານາພັນທີ່ຂຽວສົດງົດງາມ, ບວກກັບຄວາມລຶກລັບປິດສະໜາຂອງທຳມະຊາດທີ່ຫາເບິ່ງຫາຊົມໄດ້ຍາກ, ທ່ອງທ່ຽວປະຫວັດສາດວັດທະນະທຳ, ທ່ຽວຊົມວິຖີຊີວິດຊາວຊົນນະບົດ ແລ້ວເພີດເພີນມ່ວນຊື່ນກັບສິລະປະວັດທະນະທຳ, ຟ້ອນລຳວົງລາວ, ກ່ຽວສາວແຄມງື່ມ. ອີກເທື່ອໜຶ່ງ, ຂ້າພະເຈົ້າຂໍຮຽກຮ້ອງມາຍັງທຸກພາກສ່ວນ, ຈົ່ງຮ່ວມແຮງຮ່ວມໃຈກັນເປັນເຈົ້າພາບທີ່ດີ, ຕ້ອນຮັບນັກທ່ອງທ່ຽວໃຫ້ເກີດຄວາມປະທັບໃຈ, ປົກປັກຮັກສາຊັບພະຍາກອນການທ່ອງທ່ຽວທຳມະຊາດ, ປະຫວັດສາດ ແລະ ວັດທະນະທຳໃຫ້ຍືນຍົງ, ຮັກສາໄດ້ຄວາມສາມັກຄີ, ຄວາມສະຫງົບສຸກ, ເພື່ອສ້າງຄວາມອົບອຸ່ນໃຫ້ແກ່ແຂກທີ່ມາທ່ອງທ່ຽວ, ມາແລ້ວຢາກມາອີກ, ມາແລ້ວຊວນໝູ່ຊວນເພື່ອນມາອີກ. ນີ້ແມ່ນຄວາມປາດຖະໜາຂອງພວກເຮົາ. ໃນໂອກາດພິທີທີ່ມີຄວາມໝາຍຄວາມສຳຄັນນີ້, ບັນດາທ່ານການນຳທີ່ເຂົ້າຮ່ວມໄດ້ໃຫ້ກຽດຂຶ້ນຕັດແຖບຜ້າ, ລັ່ນຄ້ອງເກົ້າບາດ ແລະ ປ່ອຍປຸມເປົ້າ ເພື່ອເປັນສິລິມົງຄຸນໃນງານເປີດປີທ່ອງທ່ຽວລາວ 2024 ແລະ ໃນງານຍັງໄດ້ຊົມການຈູດບັ້ງໄຟດອກ 99 ນັດ ເພື່ອເປັນການສະເຫຼີມສະຫຼອງງານເປີດປີທ່ອງທ່ຽວລາວ 2024 ທ່ອງທ່ຽວແຂວງວຽງຈັນ ແລະ ທ່ຽວຊົມຮ້ານວາງສະແດງສິນຄ້າຂອງບັນດາເມືອງ, ພະແນກການ, ລວມທັງພາກທຸລະກິດອີກດ້ວຍ. ທ່ານຜູ້ຊົມທີ່ເຄົາລົບ, ທີ່ຜ່ານໄປນັ້ນກໍແມ່ນງານເປີດປີທ່ອງທ່ຽວລາວ 2024 ທ່ອງທ່ຽວແຂວງວຽງຈັນ ຕິດພັນກັບງານເທດສະການໝາກກ້ຽງຫວານຂອງເມືອງວັງວຽງ. ມາຮອດນີ້, ຜູ້ດຳເນີນລາຍການ ບຸນມາ ແກ້ວບຸດດາ ພ້ອມດ້ວຍທີມງານຂ່າວໂທລະພາບແຂວງວຽງຈັນ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.